ສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ນີ້ເປັນມື້ທີສີ່ແລ້ວພີ່ນ້ອງເອີຍ ທີ່ບ່າວເອນອນຢູ່ນາອ້າຍດອນເນາະ. ຈັກບໍ່ຢາກເຂົ້າເມືອບ້ານພີ່ນ້ອງເອີຍ ເມືອກໍບໍ່ຈັກຊິເຮັດອີ່ຫຍັງ ກໍເລີຍມານອນຫຼິ້ນເປັນໝູ່ບ່າວນ້ອຍຢູ່ນີ້ພີ່ນ້ອງ. ຊ່ວງນີ້ກໍຝົນຕົກເນາະພີ່ນ້ອງເອີຍ ຢູ່ບ້ານກໍບໍ່ຈັກເຮັດຫຍັງ ເຮັດອີ່ຫຍັງເນາະ ຄິດນຳເຂົ້າຫຼາຍພີ່ນ້ອງເອີຍ ຈົນບໍ່ຢາກເຂົ້າເມືອບ້ານ. ເຂົ້າບ່າວເອຖືກນ້ຳຖ້ວມມາປະມານສີ່ມື້ຫ້າມື້ແລ້ວພີ່ນ້ອງ ຕັ້ງແຕ່ມື້ຝົນຕົກພຸ້ນເນາະ. ເຂົ້າກຳລັງເລີ່ມງາມພີ່ນ້ອງເອີຍ ປາໂທ້ ຖ້ວມນາບ່າວເອ ເຮັດລອດລົ້ມລອດຕາຍພີ່ນ້ອງເອີຍ ເພື່ອຊິໄດ້ຊ້ຳນະ ຄວາມວ່າບ່າວເອແພງນະ ເພື່ອຊິໄດ້ ເພື່ອຊິແລ້ວ ຈົນແບບບາງມື້ກໍນອນຢູ່ຄາໄຮ່ນາ ບາງມື້ກໍນັ່ງຄິດນີ້ແຫຼະ ໂອ້ ກູຄືທຸກຄືຍາກແທ້ເດ້ ກູຄືອັນນີ້ເດ້. ບາງມື້ກໍຈົນບໍ່ມີແຮງຊິລຸກໄປໄຖນາໄປເຮັດວຽກນະພີ່ນ້ອງ ເພື່ອຊິແລ້ວ ມາເພາະວ່ານ້ຳຖ້ວມຊ້ຳ ຫຼາຍມື້ແລ້ວພີ່ນ້ອງເອີຍ. ຕາມທີ່ບ່າວເອເຮັດນາມາຫຼາຍປີເນາະ ມັນກະຫ້າມື້ນີ້ມັນກະຖືວ່າສູງສຸດແລ້ວພີ່ນ້ອງ 4-5 ວັນມັນກະຖືວ່າສຸດໆແລ້ວແຫຼະເນາະ. ມັນຊິທົນຢູ່ໄດ້ພີ່ນ້ອງເອີຍ ຖ້ວມເຂົ້ານີ້ ນ້ຳຖ້ວມເຂົ້າ ບໍ່ຢາກເຂົ້າເມືອບ້ານ ຄວາມວ່າ ອັນນີ້ຄິດນຳເຂົ້າຫຼາຍ ເພາະວ່າຍັງອີກ ພາຍຸນີ້ເຂົາວ່າຍັງອີກປະມານ 11 12 ມາ 13 ພຸ້ນບໍ. ອັນນີ້ກໍ 11 ພີ່ນ້ອງເອີຍ ອີກ 2-3 ວັນ ໂອ້ ພໍດີເປັນອາທິດ ພໍດີຕາຍເລີຍ ເຂົ້າບ່າວເອ ຄືຊິບໍ່ຍັງແລ້ວແຫຼະປານນີ້ພີ່ນ້ອງເອີຍ. ນາຍຄືກັນ ມາເບິ່ງເຂົ້າອ້າຍດອນນີ້ງາມໆ. ເຫຼືອງົວກິນນີ້ແຫຼະ ມັນບໍ່ໄດ້ມາໃດຂ້ອຍເນາະ ຄືກາງເວັນ ຕາມທີ່ບ່າວເອມາຫຼິ້ນນີ້ເນາະ ມັນບໍ່ໄດ້ມາ ກາງເວັນບໍ່ມີງົວ ກາງຄືນນີ້ເຕັມ ຕ້ອງ ມັນມາ ມັນຫຼີມາທາງປ່າພຸ້ນ ມັນຫຼີມາທາງ ລອບໆໆ ມັນກໍຫຼົບມາທາງນັ້ນ. ຊ່ວງໜຶ່ງມີເຂົາຍິງມັນບໍ່ ໄດ້ຍິນຂ່າວວ່າເຂົາຍິງມັນ ພວກແຄ່ນີ້ແຫຼະ ເຂົາຍິງມັນ ບໍ່ໃຫ້ເຈົ້າຂອງເຫັນ. ໂອ້ ບໍ່ຍິງໄຂ່ບ່າວສຸກເກີດເລີຍເວີຍ ສະບາຍບ່າວເອປີນີ້. ແຕ່ລະປີກໍບ່າວເອກໍຕ້ອງໄດ້ໄປເຝົ້າຄືກັນນະພີ່ນ້ອງເອີຍ. ປີນີ້ເຂົາເຮັດຮົ້ວເນາະ ເຂົາເຮັດຮົ້ວມັນ ໂຄດສະບາຍເລີຍ. ວ່າຊິສະບາຍຮົ້ວ ບໍ່ສະບາຍຊ້ຳ ບາດນີ້ນ້ຳຖ້ວມເຂົ້າພີ່ນ້ອງ ຫຼາຍມື້ຫຼາຍລະ ຕັ້ງແຕ່ມື້ບ່າວເອລົງຄລິບຕົວນັ້ນພຸ້ນແຫຼະເນາະ ມື້ທຳອິດ 3-4 ວັນ 4-5 ວັນລະ. ນາຍຄືກັນແຫຼະ ເຮັດເພື່ອຊິແລ້ວ ນ້ຳຖ້ວມເສີຍ. ແຕ່ລະປີມັນກໍບໍ່ທັນໄດ້ຖ້ວມພີ່ນ້ອງ ປານນີ້ ບໍ່ຕ້ອງເດືອນອັນລະພຸ້ນ ຊ່ວງປາລົງພຸ້ນພີ່ນ້ອງ ປະມານເດືອນ 9 ເດືອນ 10 ປະມານນີ້ແຫຼະເນາະ. ແຕ່ລະປີມັນຈັ່ງໄດ້ຖ້ວມພີ່ນ້ອງເອີຍ ຖ້ວມມັນກໍຖ້ວມບໍ່ເຫິງ ເພາະວ່າຊ່ວງແລກໆນີ້ມັນຖ້ວມປະມານມື້ໜຶ່ງສອງມື້ພີ່ນ້ອງ ມັນກໍລົງ ຫຼືວ່າຖ້ວມຕອນເຊົ້າ ຕອນແລງບົກ ຫຼືວ່າສອງມື້ສູງສຸດກະ ມັນກໍບົກມາ. ບາດນີ້ຖ້ວມແຕ່ຫົວປີ ຄືມັນຕົກ ຄືມັນແນວນີ້ນີ້ ຝົນຕົກດີຄືແນວນີ້ ມັນຊິຖິ້ມຊ່ວງບໍ່ຈັກ ຕາມບ່າວເອຄິດພີ່ນ້ອງເອີຍ. ນີ້ຄັນມັນເບິດຝົນນີ້ ມັນຊິແຫຼດໄປເລີຍພຸ້ນບໍ່ຈັກ ເຂົ້ານີ້ຊ້ຳຊິຕາຍ ຊ້ຳຊິໂປ່ມໃສ່ອີກບໍ່ຈັກ. ແຕ່ລະປີກໍບໍ່ແມ່ນແນວນີ້ ແຕ່ລະປີມັນກໍຕ້ອງພຸ້ນແຫຼະ ຊ່ວງປາລົງພຸ້ນມັນຖ້ວມ ຈັ່ງແມ່ນ. ຟ້າຝົນບໍ່ເປັນໃຈແລ້ວປີນີ້ພີ່ນ້ອງເອີຍ. ມາເຫັນເຂົ້າລາວເລີຍ ໂອ້ ໄຮ່ນາແຖວນີ້ພີ່ນ້ອງເອີຍ ຈັກຊາດໃດຊິໄດ້ຄືບ່າວສຸກບ່າວນ້ອຍນີ້ ມາຊື້ເອົາໝ່ອງບໍ່ນ້ຳບໍ່ຖ້ວມພີ່ນ້ອງ. ລົດເຂົ້າສະບາຍ ລົດຮອດຖຽງ ນ້ຳບໍ່ຖ້ວມ ໄກໝູ່ພ້ອມ ສະບາຍ ບໍ່ມີອີ່ຫຍັງເນາະ ຕ້ອງເປັນຫ່ວງ ຫ່ວງແຕ່ງົວເທົ່ານັ້ນ ເຮັດຮົ້ວດີກະແນວນີ້. ຊາດໃດຊິໄດ້ຄືເຂົາ ຖືກເລກແທ້ແມ້ ຊິມາຊື້ເອົາແຖວນີ້ໃກ້ໆກັນນີ້. ງາມອີ່ຫຼີພີ່ນ້ອງເອີຍ. ໄປຫາໜໍ່ໄມ້ບໍ່? ອ້າຍຫັດຊິອອກມາແຕ່ປາກເຊ ລອງຍ່າງໄປຫາໜໍ່ໄມ້ເບິ່ງກ່ອນ ໜໍ່ໄມ້ໄຟປ່າ ໄປລອງສັບເບິ່ງກ່ອນ ເພາະວ່າມີຢູ່ຫັ້ນລະສອງໜໍ່ ບ່າວສຸກເພິ່ນແກງບາດນີ້ສອງໜໍ່ ກໍເລີຍຊິມາອີກສອງໜໍ່ ມັນຈະ ດຢູ່ດອກ ເພາະວ່າມັນໜໍ່ໃຫຍ່ພີ່ນ້ອງເອີຍ. ໂອ້ ເລດທໍ່ນ້ຳບະ ເອົາ ຜູ້ໃສ່ທໍ່ຕົວນັ້ນບະ. ໂອ້ ໄລ່ໄປນີ້ນີ້ ໄລ່ໄປໃສບັດນີ້. ໂອ້ ໄລ່ລົງຫ້ອງພຸ້ນ ຫຍ້າໃຫ້ແວະແລ້ວເດ້ນີ້. ບັນຍາກາດດີເລີຍ. ໂອ້ ຫາກັນຕື່ນເນາະເວີຍ. ຫາກັນຕື່ນບໍ່? ຕື່ນແລ້ວ ຕື່ນເບິ່ງນະ ຕື່ນເບິ່ງແລ້ວບໍ່? ສະບາຍດີ. ເປີດໄຟເບິ່ງ ເປີດໄດ້ໄໝ? ໂອ້ ສຸດຍອດເວີຍ. ເອົາເຂົ້າມານອນນຳ ກໍມານອນເນາະ. ບໍ່ແລ້ວເຮີ້ຍ ຫ້ອງສ່ວນໂຕເນາະ. ຫ້ອງສ່ວນໂຕ ຫ້ອງເສືອດ ເຈົ້າ ຄັກຢູ່. ສາຍຫຍັງຫັ້ນນະ? ສາຍ ໂອ້ ເຜື່ອໄວ້ ມັນນັ້ນເກະກະນີ້ເນາະ ວ່າຊິເອົາອອກ. ອອກຫຍັງ ສາຍເອປາດແທ້. ບໍ່ເອົາ ດຽວອອກ. ຄັກເລີຍພີ່ນ້ອງເອີຍ. ງາມເປັນງາມ ສາດໄລ່ໄດ້ ບ່າວເອຊິໄດ້ແນວນີ້ ຖືກເລກ ຖືກເລກ 800 ລ້ານຍັງບໍ່ພໍ. ຕ້ອງຫາຖືກເລກເນາະ. ເອົາ ຄວາມຝັນບໍ່ນີ້ ຝັນເປັນຈິງຕ້ອງຖືກເລກ. ເອົາມັນອອກຫຍັງ? ຊິເອົາສີມາທາ. ໂອ້ ຕິດແອມັນກໍຕ້ອງ ໂອ້ ໂຊຟອກໂຊຟາຄັກເດ້ ໃຫ້ເຂົ້າມານອນໂຊຟາເນາະ. ບໍ່ນີ້ ເຂົ້າມານອນໂຊຟາກໍບໍ່ນອນຈັກເທື່ອ. ບັດຜູ້ສາວວ່າໃຫ້ນອນຕຽງ ຖ້າວ່າໃຫ້ນອນໂຊຟາ ຢາກມາເດ້. ມານອນ ສະໜິດພໍຢູ່ແລ້ວຜູ້ດຽວ. ຫຼັງຫັ້ນຊິມອບໃຫ້ມຶງຊະ. ທາງນີ້ມອບໃຫ້ເຮົາຊະ. ນອນນີ້ກໍຈະມານອນຢູ່ເຮືອນແລ້ວ. ຄັກໆ ເອົ້າ ບໍ່ກວນດອກຊັ້ນນະ. ຍາມມື້ເຊົ້ານີ້ຕ້ອງໄລ່ໄກ່ພີ່ນ້ອງເອີຍ ຂຶ້ນຢຽບບົນຫົວເຈົ້າ. ອາກາດມັນຄັນຫາ ກະຕຶກກະຕຶກ ໄລ່ໃດກໍບໍ່ເຊົາ. ຄົນໜັກເຊົາຕົກເດ້ນີ້. ໂຕະນີ້ບໍ່ເອົາຂຶ້ນໄວ້ເຮັດຫຍັງໃດພີ່ນ້ອງ. ໄກ່ ຄັນບໍ່ເອົາຂຶ້ນນີ້ ໄກ່ມັນຊິຂຶ້ນມາເຂ່ຍມາຂີ້ໃສ່ ກໍເລີຍຫງາຍໄວ້. ຝົນຕົກນີ້ແຫຼະ ບ່າວເອນອນຢູ່ນີ້ເນາະ. ທ່ານມີອັນບອນຊ້ຳ ນອນໄກ່ລອນຄືນນີ້ ນອນຢູ່ນີ້ສອງຄົນ. ບ່າວນ້ອຍເພິ່ນນອນຢູ່ໃນ. ໃນຍ່າງເບິ່ງທາງ ຕາຍ. ສຳບາຍແທ້ນີ້ພີ່ນ້ອງເອີຍ ນ້ຳມາຖ້ວມ ນ້ຳບ່າວເອນີ້ຫາຄືນລະ ບໍ່ທັນໄດ້ເຫັນຮອດປາຍເຂົ້າຢູ່. ໂອ້ ທາງນັ້ນເຂົາກຳລັງດຳ ມີແຕ່ຮອຍງົວກິນເບິດອັນນີ້ພີ່ນ້ອງເດີ. ມີແຕ່ຮອຍງົວກິນ ແຕ່ມັນກໍບໍ່ຕາຍ ຄັນວ່າອັນນີ້ຂັງນ້ຳໄວ້ດີ ແລ້ວກໍບານຜຸຍໃສ່ ມັນກໍແຮງງາມກວ່າເກົ່າ ບໍ່ມີຕາຍ. ນີ້ ໂອ້ ເຂົ້າລະ ເຂົ້າຂ້ອຍຕີ ຄັນຊິບານກໍຈັກຊິທັນໄດ້ບໍ່ເນາະພີ່ນ້ອງ. ຄັນບ່າວເອຊິບານ ຖືວ່າມັນຕາຍເບິດເນາະ. ນີ້ ຖືວ່າອີກສອງມື້ເນາະ ຄັນວ່ານ້ຳບົກ ອີກສອງສາມວັນນ້ຳບົກ ເຂົ້າຕາຍພີ່ນ້ອງ. ມັນກໍບໍ່ເຫຼືອດອກ ມັນວ່າມັນເຂົ້າ ມັນຖ້ວມທິດໜຶ່ງແຫຼະ ເຂົ້າທິດໜຶ່ງມັນກໍບໍ່ເຫຼືອ ມັນກໍເລີ່ມເນົ່າ ເລີ່ມອັນນີ້ເບິດລະ ມັນຊິບໍ່ຟື້ນດອກເນາະ. ກໍເລີຍຊິວ່າ ມ້າເຂົ້າແລ້ວໄປຫວ່ານໃສ່ອີກ ມັນຊິເກີດຢູ່ບໍ່? ຖາມຜູ້ຮູ້ເນາະ ເພາະວ່າທີ່ທາງຝັ່ງໄທເພິ່ນເຄີຍ ເພິ່ນເຮັດນາ ເພິ່ນຊິຊ່ຽວຊານທາງນີ້ ຜູ້ໃດຮູ້ກໍແນະນຳບ່າວເອແດ່ພີ່ນ້ອງ ເພາະວ່າຈັ່ງໃດມັນກໍບໍ່ລອດດອກເນາະ ມັນຄືຊິບໍ່ລອດດອກ ມັນເປັນອາທິດອະ ເພາະວ່ານີ້ກໍຍັງອີກ ມື້ນີ້ທີ 11 ມື້ອື່ນ 12 13 ໂອ້ ເຜື່ອມັນຊິບົກອີກບາດນີ້ ຍາກຢູ່ ຄິດນຳເຂົ້າຫຼາຍ ເຈັບຫົວພີ່ນ້ອງເອີຍ. ມາແຖວໆນີ້ບໍ່ຖ້ວມ ເອົາ ອັນບົກກໍມີແຕ່ຊິໄປຫວ່ານຕື່ມເນາະ ມາແລ້ວຫວ່ານຕື່ມ ຖາມຜູ້ຮູ້ແດ່ເນາະພີ່ນ້ອງ ຄັນຫວ່ານກໍຍັງຊິທັນຢູ່ບໍ່ເນາະ ມັນຍັງຊິ ອັນນີ້ທັນໝູ່ທັນກອງຢູ່ບໍ່? ກໍຊິຫວ່ານຕື່ມ ເພາະວ່າສົມມຸດແຫຼະພີ່ນ້ອງ ສົມມຸດວ່າມັນຕາຍ ສົມມຸດວ່າເຂົ້າຕາຍ ບ່າວເອກໍຊິເອົາເຂົ້າໄປມາ ໄປຫວ່ານ ໄປໂຮຍໃສ່ ບໍ່ໄຖບໍ່ຫຍັງ ແລ້ວຊິເລັ່ງນ້ຳອອກ ມັນອອກຈອກ ແລ້ວກໍຊິຫວ່ານ ແບບເລີ່ມຕົ້ນໃໝ່ນະພີ່ນ້ອງ. ເຂົ້າກຳລັງງາມ. ໂອ້ ຜັກແວ່ນຢູ່ນີ້ ແວ່ນຫຼາຍ. ບັນຍາກາດດີດີພີ່ນ້ອງຢູ່ນີ້ ນີ້ ໂອ້ຍ ທາງລົງມາ ເປັນຫົນທາງແບບສຳບາຍແລ້ວເດ້. ມື້ນັ້ນຫັ້ນກຳລັງຊິເອົາປຸ໋ຍໄປຫວ່ານໃສ່ພີ່ນ້ອງ ດຽວຊິເວົ້າສູ່ຟັງ. ມື້ນັ້ນຫັ້ນອີ່ແມ່ລາວຊື້ປຸ໋ຍມາເນາະ ຫຍັງເກາະ ກາງົວກັນໄຖຫັ້ນນະພີ່ນ້ອງ ຈັກມັນອີ່ຫຍັງວະ 4600 ບໍ ຫຼືວ່າ 1620 ປະມານນີ້ແຫຼະພີ່ນ້ອງເອີຍ. ສອບສີຟ້າບໍ ສີຟ້າແຫຼະພີ່ນ້ອງ ກາງົວກັນໄຖ ຈັກມັນອີ່ຫຍັງ ຫຼົງລະ ລາວຊື້ມາ ບ່າວເອກະ ມື້ນັ້ນມື້ນີ້ ລາວພໍດີວ່າ ເອົາປຸ໋ຍໄປຫວ່ານແມ້ ເພາະວ່າມັນແດດແລ້ວໃດ໋ ມັນອັນນີ້ໃດ໋ ມັນສາ ມັນຄືບໍ່ເອົາປຸ໋ຍໄປຫວ່ານ ລາວກໍຄຸມໆ ສອງມື້ສາມມື້ພີ່ນ້ອງເອີຍ. ບ່າວເອກກໍວ່າມື້ນັ້ນມື້ນີ້ກ່ອນ ກໍຄາເນາະ ກໍບໍ່ໄດ້ຄາດອກ ກໍແບບມາຫຼິ້ນນີ້ແຫຼະພີ່ນ້ອງເອີຍ ກໍວ່າ ມື້ອື່ນກ່ອນ ມື້ອື່ນເອົາມື້ຮືກ່ອນ. ພໍດີຝົນຕົກພີ່ນ້ອງເອີຍ ນ້ຳຖ້ວມ ເກືອບ ຄັນບ່າວເອບໍ່ຄາຂີ້ຄ້ານກ່ອນ ເກືອບເສຍປຸ໋ຍໄປອີກ ກັບໄປບ້ານແລ້ວກໍຖ້ວມອີກ ກໍບໍ່ມີຫຍັງເລີຍພີ່ນ້ອງເອີຍ ບໍ່ມີຜົນຫຍັງເລີຍ ຈຳບໍ່ຍາວ ເພາະວ່າຢູ່ລາວປຸ໋ຍແພງ ຄັນ 15 15 ມັນສອບໜຶ່ງລ້ານສອງລ້ານສາມພີ່ນ້ອງ ມັນພັນກວ່າ ປາດ ຢູ່ລາວແພງໆ ພີ່ນ້ອງເອີຍ ປຸ໋ຍນີ້ ມັນຊິໃສ່ສອບດຽວໄດ້ບໍ່ລະບັດນີ້ ເຂົ້າອົກໜ້າບັກຫຼາຍໆໜຶ່ງ ມັນຕ້ອງສະຫຼັບສີ່ຫ້າສອບ ມັນຈັ່ງຊິພໍ ລົງທຶນຫຼາຍ ແຕ່ຜົນຜະລິດໜ້ອຍ ລາຍຮັບກໍໄດ້ໜ້ອຍ ລາຍຈ່າຍພັດຫຼາຍ ໄປຂາຍເຂົ້າເພາະວ່າໂລໜຶ່ງສີ່ຫ້າພັນ ແຄ່ນີ້ແຫຼະພີ່ນ້ອງເອີຍ. ເອົ້າ ອັນນີ້ຢືມກ້ອງອ້າຍດອນຖ່າຍເນາະພີ່ນ້ອງ ເພາະຍັງບໍ່ໄດ້ເຂົ້າເມືອ. ໂອ້ ເກືອບຍັງວ່າ ກັບໄປບ້ານນະ ພໍດີຖິ້ມປຸ໋ຍຊື່ໆ ເສຍດາຍຊື່ໆ. ກະຊິມີປະມານນີ້ແຫຼະເນາະພີ່ນ້ອງເອີຍ ມີແຕ່ຖ້າແຕ່ນ້ຳມັນບົກຫັ້ນແຫຼະເນາະ ແຕ່ຊິອອກເມືອຈອບນີ້ຍັງໄປບໍ່ໄດ້ພີ່ນ້ອງ ນ້ຳຍັງມັນຂຶ້ນຢູ່ ຝົນກໍບໍ່ຕົກແຮງ ອັນນີ້ກໍບໍ່ຫຼາຍ ແຕ່ນ້ຳເຊຂຶ້ນພີ່ນ້ອງ ນ້ຳເຊເມືອ ເພາະວ່າເຫັນບໍ່ ອ້າຍດອນລາວໄປຢາມມອງ ລາວວ່າ ໂອ້ ນ້ຳຂຶ້ນຫຼາຍ ຂ້ອຍເອງໄປເບິ່ງ ປາດ ຂຶ້ນຄືກັນພີ່ນ້ອງເອີຍ ຂຶ້ນຄືເກົ່າ ຝົນບໍ່ຕົກກໍຂຶ້ນ. ຈັກມາແຕ່ໃສ ຫຼືວ່າມາແຕ່ຈີນພຸ້ນບໍ່ ຫຼືວ່າເຫັນນ້ຳຖ້ວມຈີນຫຼາຍ. ປີນີ້ມີແຕ່ແນວ ນອນຕົວມາວ່າ ຂ້ອຍຊິມາແຕ່ດົນນະ. ບັນຍາກາດດີ ຝົນຄືຊິຕົກນີ້ພີ່ນ້ອງເອີຍ ເບິ່ງຕິ ມືດມາອີກລະ. ມື້ຄືນນີ້ກໍຕົກ ວານຕອນແລງເນາະ ຕົກຈົນເລິກ ເຊົ້າແລ້ວກໍ ມາເຊົ້າໆກໍຕົກອີກ. ມື້ຕິນີ້ຄືຊິມືດມາອີກແລ້ວນີ້ ແຕ່ທາງຝັ່ງໄທ ປະເທດໄທ ເພິ່ນວ່າຢູ່ແຖວຂອນແກ່ນ ຫຼືວ່າຢູ່ແຖວຫຍັງ ເພິ່ນກໍຄືວ່າຝົນບໍ່ມີຊ້ຳ ຄືແດດແທ້ເພິ່ນວ່າ ສົ່ງຝົນມາທາງນີ້ແດ່ເພິ່ນວ່າ ແຮ່ງຢາກສົ່ງໄປແລ້ວ ເອົາເທິງຝົນເອົາເທິງນ້ຳໄປຊະ. ເຂົ້າກໍຊິຕາຍລະ ດຽວນີ້ມັນດີໂພດຝົນນີ້. ແດດບໍ່ມີຊ້ຳ. ກໍຊິມີປະມານນີ້ແຫຼະເນາະພີ່ນ້ອງເອີຍ ມີແຕ່ວ່ານ້ຳບົກພຸ້ນແຫຼະເນາະ ຊິໄປ ອັບເດດ ຫຼືວ່າຣີວິວໃຫ້ພີ່ນ້ອງເບິ່ງເນາະ ວ່າມັນຍັງຫຼືບໍ່ ຫຼືວ່າມັນຕາຍແລ້ວບໍ່ເນາະ. ຈັ່ງໃດກໍຄອມເມັນແນະນຳບ່າວເອແດ່ພີ່ນ້ອງເອີຍ. ຄັນມັນຕາຍນີ້ ສົມມຸດເນາະ ສົມມຸດວ່າເຂົ້າຕາຍນີ້ກໍຊິເອົາເຂົ້າລົງມາໄປຫວ່ານໃໝ່ ເລີ່ມໃໝ່ ເລີ່ມສູນໃໝ່ ມັນຊິຍັງຊິທັນຢູ່ບໍ່ເນາະ. ແລ້ວກໍແນະນຳບ່າວເອແດ່ພີ່ນ້ອງເອີຍ. ມັນຊິປະໄວ້ກໍ ໂອ້ຍ ເຂົ້າໃນເລົ້າກໍເຫຼືອ 10 ປາຍສອບໜຶ່ງພີ່ນ້ອງ ເພື່ອຊິໄດ້ເຮັດນາແຊງອີກພໍດີ ເພາະວ່າຊ່ວງນີ້ຄັນຊື້ເຂົ້າກິນນີ້ແຮງສອບໜຶ່ງ 7-8 ແສນ ສອບລະພັນກວ່າ. ໂອ້ ແພງ ບໍ່ທັນໄປຂາຍເພາະວ່າຖືກ ເຮົາຊື້ກັບມາພັດແພງ. ໜັກປີນີ້ພີ່ນ້ອງເອີຍ ມີແຕ່ແນວໜັກແຮງ ໜັກແຮງ. ກໍມີຫຼາຍຄົນເນາະ ທີ່ເພິ່ນໃຫ້ຄຳແນະນຳບ່າວເອ ເພິ່ນວ່າ ເປັນຫຍັງຄືບໍ່ມາເຮັດງານຢູ່ປະເທດໄທ ແລ້ວກໍຝາກເງິນມາໃຫ້ແມ່ເອົາເນາະ ບໍ່ເຮັດວຽກ. ບ່າວເອກໍຢາກໄປຢູ່ພີ່ນ້ອງເອີຍ ຢາກໄປແຮງໆເນາະ ເພາະວ່າໝູ່ກອງກໍຢູ່ພຸ້ນເດ້ ໝູ່ກອງກໍແນະນຳໃຫ້ຫາງານໃຫ້ອີ່ຫຍັງໃຫ້ພີ່ນ້ອງ. ຢາກໄປຢູ່ ແຕ່ມາຄິດເຫັນຕອນອີ່ພໍ່ລາວເສຍພີ່ນ້ອງ ມັນບໍ່ມີໃຜຢູ່ນຳແມ່ ຢ້ານບໍ່ໄດ້ເຫັນໜ້າແມ່ເນາະ. ເພາະວ່າເອື້ອຍບ່າວເອກໍໄປໄທ ນ້ອງບ່າວເອກໍໄປໄທ ຫາກັນມານີ້ ຈັກມາຫຍັງລະ ມາຊິໄປໃໝ່ຢູ່ ມາຕໍ່ບັດບໍ່ມາຫຍັງ ຢ້ານບໍ່ເຫັນໜ້າແມ່ ແມ່ກໍເຖົ້າລົງຄູ່ມື້ຄູ່ມື້ລະ. ມື້ນັ້ນບ່າວເອນອນຢູ່ຫ້ອງສວຍ ບໍ່ທັນໄດ້ຕື່ນ ອີ່ແມ່ລາວກໍນັ່ງຢູ່ໜ້າບ້ານ ລາວເປັນລົມເປັນວິນບໍ ນັ່ງຜິງໄຟຍາມໜາວ ນັ່ງຢູ່ໜ້າບ້ານ ລົ້ມລົງຊີ້ ຫງາຍທັງຕັ້ງລົງເລີຍ ບໍ່ມີໃຜເຫັນ ຈົນເອື້ອຍໜ້າບ້ານບໍ ເປັນຫຼາຍນາທີ ຈົນຄົນກາຍມາ ມາເຫັນລາວນອນຢູ່ແຄມກອງໄຟ ນອນສະຫຼົບຢູ່ ເລີຍມາເຫັນບ່າວເອນອນຢູ່ໃນຫ້ອງ ບໍ່ຮູ້ຈັກຫຍັງ ກໍເລີຍ ໂອ້ ບໍ່ໄປດອກວະ ທຸກກໍທຸກຢູ່ບ້ານນີ້ແຫຼະເນາະ ບໍ່ມີກິນກໍຢ່າຫົວມັນ ຂໍແຕ່ມີເຂົ້າກິນຢູ່ບ້ານກໍບໍ່ຈອກກະແຈກແຖວນີ້ເນາະ ບໍ່ມີຂອງກິນກໍຫາໜໍ່ໄມ້ໃນກໍ ບໍ່ມີປາໄປຫາປາຢູ່ນ້ຳ ບໍ່ມີກົບກໍຫາກົບຢູ່ທົ່ງນາພີ່ນ້ອງ. ບ່າວເອຄິດແນວນັ້ນແຫຼະເນາະ ບໍ່ມີເງິນກໍຢ່າມັນ ເທົ່າຄູ່ມື້ນີ້ບ່າວເອບໍ່ມີເງິນຕິດຕົວພໍກີບພີ່ນ້ອງ ບໍ່ແມ່ນວ່າຊິມາເວົ້າໃຫ້ຕິດໂຈນບ່າວເອດອກເນາະ. ນອນຂະຍອນ ອັນນີ້ເວົ້າຊີ້ຊະ ຂະໜາດຢາສູບ ຊື້ຢາສູບສູບນີ້ຍັງຂໍນຳແມ່ພີ່ນ້ອງ ເງິນເຕີມເນັດກໍຂໍນຳແມ່ ແນວນີ້ແຫຼະ. ບ່າວເອເຖິງຂັ້ນແບບບໍ່ເຄີຍຂໍເງິນນຳແມ່ຈັກເທື່ອ ຕັ້ງແຕ່ຮຽນຈົບມາເນາະພີ່ນ້ອງ ຈົບ ມ.7 ມາ ຢຸດເລີຍ ບໍ່ໄດ້ຂໍເງິນນຳແມ່ເລີຍ ຈົນຕົກມາປີນີ້ພີ່ນ້ອງ ຢາສູບກໍຂໍນຳແມ່ ເງິນເຕີມເນັດກໍຂໍນຳແມ່ ເຕີມນ້ຳມັນກໍນຳແມ່ ແລ້ວກໍຊິເອົາມາແຕ່ໃສ ກໍນອນຄິດມາຫຼາຍມື້ ບ່າວເອກໍ ໂອ້ ແນວນີ້ລະພີ່ນ້ອງເອີຍ ຈັ່ງຢາກລອງຢູ່ນີ້ເນາະ ຢູ່ນີ້ລອງເບິ່ງກ່ອນ ບໍ່ຢາກເຂົ້າເມືອບ້ານພີ່ນ້ອງ ຍັງຄິດ ຍັງຄິດຫຼາຍຢູ່ ຍັງເຈັບຫົວຢູ່ພີ່ນ້ອງເອີຍ. ຈັກຊິເອົາຈັ່ງໃດດີກັບຊີວິດພີ່ນ້ອງເອີຍ ໂອ້ຍ ຍັງຫາຕົວຕົນບໍ່ທັນເຫັນຢູ່ ຈັກຊິເອົາຈັ່ງໃດ ພີ່ນ້ອງເອີຍ ລອງສູ້ກັນເບິ່ງກ່ອນເນາະ ຈັກຕັ້ງໜຶ່ງພີ່ນ້ອງ ເລີ່ມຊ້ຳກ່ຽວເຂົ້າແລ້ວ ຂົນເຂົ້າແລ້ວ ກໍຊິລອງ ຄັນວ່າບໍ່ເປັນໄປເປັນມາກໍຊິຕັດຂາດທາງຢູທູບ ຄືບ່າວເອເວົ້າແຕ່ລະເທື່ອພີ່ນ້ອງ ເວົ້າແຕ່ລະເທື່ອເນາະ ເວົ້າແຕ່ລະຄລິບ ລອງສູ້ຈັກຕັ້ງກ່ອນເນາະ ຄັນບໍ່ໄຫວກໍຊິລອງຕັດຂາດທາງໂລກໂຊຊຽວ ຕັດຖິ້ມເລີຍພີ່ນ້ອງເອີຍ ຕັດອອກເລີຍ ບໍ່ເຮັດຕໍ່ ແລ້ວກໍຕັ້ງໃຈຫາເງິນຢູ່ໄທຢ່າງດຽວເນາະ ລອງເບິ່ງ ຊິສູ້ກ່ອນແຫຼະ ຈັ່ງໃດກໍຕ້ອງສູ້ກ່ອນເນາະ ຍັງບໍ່ທັນໄດ້ຢາກໜີຈາກແມ່ຢູ່ພີ່ນ້ອງເອີຍ ບໍ່ແມ່ນວ່າຂີ້ຄ້ານ ບໍ່ແມ່ນວ່າອີ່ຫຍັງເລີຍພີ່ນ້ອງ ກໍຄືທຸກຄົນເຫັນຫັ້ນແຫຼະເນາະ ເລື່ອງຄອບຄົວບ່າວເອ ແຕ່ກີ້ຄ່ຳມາຕື່ນມາກິນເຂົ້າກິນນ້ຳພ້ອມໜ້າພ້ອມຕາ ອອກໄປເຮັດວຽກເຮັດງານ ອອກມາເຮັດນາເຮັດໄຮ່ພີ່ນ້ອງເອີຍ ມັນກໍມີຄວາມສຸກໃນຕອນນັ້ນພີ່ນ້ອງ ເຖິງວ່າເຮົາຊິບໍ່ລວຍ ແຕ່ເຮົາກໍມີຄວາມສຸກເນາະ ມີພໍ່ມີແມ່ ມີເອື້ອຍມີນ້ອງມີຫຼານຢູ່ ຍາມກິນເຂົ້າກິນ ຍາມມີເງິນ ຖືວ່າເຮັດໄຮ່ເຮັດນາແລ້ວເອີຍ ກິນໝູກະທະ ລ້ຽງຫັ້ນລ້ຽງນີ້ ກິນເປັບຊອກເປັບຊີ ມັນມີຄວາມສຸກແນວນັ້ນພີ່ນ້ອງເອີຍ. ເທົ່າຄູ່ມື້ນີ້ບ່າວເອເມືອບ້ານນີ້ ຍັງບໍ່ໄດ້ສູ້ກິນເຂົ້ານຳແມ່ເລີຍພີ່ນ້ອງ ບໍ່ໄດ້ສູ້ກິນເຂົ້າຮ່ວມພາກັບແມ່ ແບບ ລົນກິນເທື່ອໜຶ່ງເປັນເດືອນພຸ້ນ ວ່າເປັນທິດເປັນເດືອນ ຈະໄດ້ກິນນຳກັນເທື່ອໜຶ່ງພີ່ນ້ອງ. ມື້ນີ້ນັ່ງກິນເຂົ້າຜູ້ດຽວຢູ່ເຮືອນຍັງ ໂອ້ ຄືຊີວິດກູຄືເປັນແນວນີ້ເນາະ ບໍ່ເຫັນເຂົາກິນເຂົ້າຮ່ວມກັບເຂົາ ພົບໜ້າພົບຕາຄອບຄົວເຂົາພີ່ນ້ອງເອີຍ. ແຕ່ກີ້ຄືບໍ່ເປັນແນວນີ້ນະ ຄິດໃນໃຈ ກິນເຂົ້າຜູ້ດຽວກໍນັ່ງ ເທື່ອກໍນັ່ງຕາໄຫຼເລີຍພີ່ນ້ອງ ແບ ຢາກໄດ້ແນວກິນແຊບໆ ຈະໄດ້ກິນຜູ້ດຽວ ນັ່ງກິນຢູ່ເຮືອນຄົວຜູ້ດຽວ ນັ່ງຄິດແຫຼະ ແລ້ວກໍກິນເຂົ້າແລ້ວກໍກັບໄປນອນຢູ່ຫ້ອງ ກັບໄປນອນຢູ່ຫ້ອງແລ້ວກໍບໍ່ເຮັດຫຍັງແຫຼະ ເບິດເທົ່ານັ້ນແຫຼະຊີວິດ ໄປເຮັດອີ່ຫຍັງຕໍ່ກໍບໍ່ຮູ້. ນີ້ແຫຼະນ້ຳຖ້ວມເຂົ້ານີ້ພີ່ນ້ອງເອີຍ ກັບຫຼາຍໆບັນຫາຫຼາຍ ກໍລອງມາຢູ່ນີ້ກ່ອນເນາະ ມາລອງພັກສະໝອງຢູ່ນີ້ກ່ອນຊະ ໃຈເຢັນລົງແລ້ວກໍຊິເຂົ້າເມືອບ້ານ ແຕ່ກໍບໍ່ໄດ້ມີຫຍັງແດ່ພີ່ນ້ອງເອີຍ ແຕ່ບໍ່ມີຫຍັງ ມີລອງເບິ່ງ ລອງມານີ້ກ່ອນ ລອງມານອນຫຼິ້ນຢູ່ນີ້ກ່ອນ ເພາະວ່າບໍ່ມີຫຍັງດອກ ເຂົ້າເມືອບ້ານກໍຕ້ອງໃຊ້ເງິນໃຊ້ຄຳ ຢູ່ນີ້ມັນບໍ່ໄດ້ໃຊ້ເງິນໃຊ້ຄຳເດ້ພີ່ນ້ອງ ຂອງກິນຂອງຢາກ ຫາໜໍ່ໄມ້ກິນຢູ່ນີ້ກໍໄດ້ ເທື່ອອ້າຍຫຼອດລາວກໍຕົ້ມໄກ່ກິນ ເທື່ອຈີ່ເຂົ້າກິນຢູ່ນີ້ ບໍ່ແມ່ນວ່າຊິມາຢູ່ເລີຍ ມານີ້ຊື່ໆ ບາງມື້ບ່າວເອກໍຂອງກິນມາເນາະ. ໂອ້ຍ ເວົ້າໄປເລື້ອຍລະບັດນີ້ ໄປພີ່ນ້ອງ ຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ແຫຼະເນາະ ພໍ້ກັນຄລິບໜ້າ ຈະໄດ້ກໍຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍຢ່າລືມເບິ່ງໂຄສະນາ ແລ້ວກໍຈະໄດ້ກໍບໍ່ຂ້າມໂຄສະນາໄປລະພີ່ນ້ອງ ທີ່ສຳຄັນກໍຄືເວົ້າແຫຼະເນາະ ເວົ້າຫຼາຍໆມັນກໍເວົ້າໄປເລີຍ ມີແຕ່ວ່າຂໍຈົບຄລິບໄວ້ພຽງສ່ຳນີ້ລະພີ່ນ້ອງເອີຍ ພໍ້ກັນ EP ໜ້າ ຫຼືວ່າຄລິບໜ້າ ຈະໄດ້ກໍເບິ່ງໂຄສະນາບ່າວເອແດ່ເດີພີ່ນ້ອງເອີຍ ບາຍບາຍ ພໍ້ກັນຄລິບໜ້າ.